ຢ້ຽມຢາມໝູ່ຢູ່ໃນຟາມ ໝູ່ບອກມາຫາ ເຂົາວ່າບໍ່ໄດ້ເປັດໄດ້ໄກ່ເມືອກິນ ເຂົາວ່ານະ ມາຢາມ ເຂົາວ່າມັນຢູ່ຕິດກັບເລກເຊັກຊູມານີ້ນະ ຂີ່ເຂົ້າໄປໃນເຕີບ ຂີ່ເຂົ້າໄປກໍປະມານ 9 ໄມ 10 ໄມພຸ້ນ ຂີ່ໄປປະມານ 9 ໄມນີ້ແຫຼະ ອອກຈາກເອັກຊິດໄປ. ມາຢາມເຂົາ ບໍ່ໄດ້ມາດົນແລ້ວ ກີ້ມາຫາເຂົາຢູ່. ເບິ່ງສະປີດເອົາດີໆ. ເອີ ແລ່ນໄດ້ຢູ່ 80 ແລ່ນໄດ້ຢູ່ 80 75 ເດ້. ບໍ່ແມ່ນອິນເອົາ ແມ່ນບ້ານເອົາ. ມັນລ້ຽງເປັດລ້ຽງໄກ່ ເອົາເປັດເອົາໄກ່ມາກິນເດີ. ເປັນດອກອີ່ຫຍັງ ເປັນດອກງາມເລີຍ. ເຂົາເກັບດອກນີ້ໄປຂາຍຢູ່ວໍມາດ. ທີ່ແຫຼະມາຟາມກັນ ມັນແມ່ນຊິໄປ ຊິມີນັ້ນແຫຼະ. ອັນນີ້ມັນເປັນເຂດນອກເຂົາເຈົ້າ. ເອີ ຢູ່ບ່ອນ ຢູ່ບ້ານເຮົາກໍວ່າຢູ່ບ້ານນອກອັນນັ້ນ. ບ້ານນອກ. ອັນນີ້ເຂົາເຈົ້າຮ້ອງວ່າຢູ່ແຖວຟາມ ຢູ່ຊົນນະບົດເຂົາເຈົ້ານີ້ນະ. ໂອ້ ຕົ້ນດອກ